ມາ ທຸກຄົນກັບມາໃຊ້ໂປຣແກຣມ VS Code ໃນການຕັດຄະແນນ ແລະ ຈັດອັນດັບຂອງນັກສຶກສາໃນຜົນເສັງ. ໃນທີ່ນີ້ເຮົາຈະໄດ້ຮຽນຮູ້ກ່ຽວກັບການໃຫ້ຄະແນນຂອງນັກສຶກສາ ແລະ ການຈັດເກຣດແບບ Automation. ຈາກຄະແນນທີ່ເຮົາຮູ້ຈັກເນາະ ມັນມີ A B C D F ເນາະ. A ແມ່ນ ສ່ວນຫຼາຍແມ່ນອັນດັບໜຶ່ງ 80 ເຖິງ 100, B ກໍຈະຫຼຸດລົງມາ 70 ຫາ 60. ເຮົາມາເລີ່ມຕົ້ນດ້ວຍທຳອິດເນາະ Score. ຈຸດດີຂອງໂປຣແກຣມ VS Code ນີ້ເນາະ ມັນຈະຊ່ວຍເຮົາເລີຍເນາະ ຖ້າເຮົາເຄີຍພິມລະ. In ໝາຍຄວາມວ່າເວລາເອົາໄປພິມໃສ່ໃຫ້ມັນ Automation. Input ໝາຍຄວາມວ່ານີ້ ເຮົາໄປປ້ອນໃສ່ ປ່ຽນຕົວນີ້ INT ເປັນຕົວເລກ ປ້ອນຄະແນນ. ຕົວນີ້ຈະແມ່ນ Score ເນາະ. ແລ້ວເຮົາຈະມາ print ຄະແນນຂອງທ່ານແມ່ນ Score. ໃນເກດນີ້ເຮົາຈະໃສ່ None ກ່ອນເນາະ ເພື່ອວ່ານັ້ນ ມັນຈະດີເນາະ VS Code ເວົ້າແລ້ວກໍເວົ້າອີກ. ບາດນີ້ຕົວຢ່າງ ຖ້າ if 80 ແມ່ນຄະແນນສູງສຸດ ນ້ອຍກວ່າ ຫຼື ເທົ່າກັບ if score ໃຫຍ່ກວ່າ ຫຼື ເທົ່າກັບ 80 ແມ່ນ score and ແມ່ນ ແລະ score ນ້ອຍກວ່າ ຫຼື ເທົ່າກັບ ແມ່ນຄະແນນຊ່ວງໄລຍະແມ່ນ 100 elif score ຖ້າຫາກວ່າໃຫຍ່ກວ່າ ຫຼື ເທົ່າກັບ 70 ແລະ ນ້ອຍກວ່າ ຫຼື ເທົ່າກັບ 80 ເອົານ້ອຍກວ່າ 80 ກໍໄດ້ ຫຼື ເຮົາສາມາດປ່ຽນຕົວນີ້ເປັນ 79 79 ນ້ອຍກວ່າ ຫຼື ເທົ່າກັບ ເຮົາຊິໃຫ້ score ໄປເລີຍ ເກຣດແມ່ນເກຣດ B elif score ຖ້າຫາກວ່າໃຫຍ່ກວ່າ ຫຼື ເທົ່າກັບ ແມ່ນເກຣດ C. ໃນຊີວິດຈິງເຮົາກໍແມ່ນຕ້ອງການສິ່ງທີ່ວ່າມັນງ່າຍເນາະ ງ່າຍເທົ່າໃດກໍແຮ່ງດີ. elif score ໃຫຍ່ກວ່າ ຫຼື ເທົ່າກັບ 50 ແລະ ນ້ອຍກວ່າ ແມ່ນ score ນີ້ແມ່ນເກຣດ D. elif 0 ເຖິງ 100 ແມ່ນ 0 ເຖິງ 49 ແມ່ນຕົກເນາະ F ແມ່ນຕົກເນາະ. ແລ້ວອັນສຸດທ້າຍ else ແມ່ນໝາຍຄວາມວ່າຄະແນນທີ່ປ້ອນບໍ່ຖືກຕ້ອງເນາະ. ເຮົາຊິມາທົດລອງຣັນເບິ່ງເນາະ. print ຄະແນນອັນດັບເກຣດ Ctrl Save ກົດຣັນ ຄະແນນບອກໃຫ້ເຂົາເຈົ້າປ້ອນ 1 ເຖິງ 100 78 ເຮົາລອງ 78 ເບິ່ງ ຄະແນນຂອງເຮົາແມ່ນ 78 45 ບໍ່ແມ່ນເນາະ ກົດຣັນອີກຮອບໜຶ່ງກ່ອນ 45 ໄດ້ເກຣດຫຍັງ 45 ເກຣດບໍ່ ອໍ ເຮົາຊິກັບມາຣັນເບິ່ງເນາະ print ຄະແນນຂອງທ່ານແມ່ ແລະ ພ້ອມດ້ວຍອັນດັບ 40 45 ເຮົາ ໃນຄຳສັ່ງເຮົາຂຽນບອກແລ້ວ 45 ແມ່ນຕົກ F ແມ່ນຕົກເນາະ. ຣັນໃໝ່ ສົມມຸດວ່າເຮົາພິມໃສ່ຄະແນນລົບ ຄະແນນລົບ 34 ໝາຍຄວາມວ່າເຮົາພິມບໍ່ຖືກຕ້ອງເນາະ. ໃນທີ່ນີ້ເຮົາຕ້ອງພິມ 0 ເຖິງ 100 ເທົ່ານັ້ນ ເຊິ່ງມັນນອນຢູ່ໃນຫັ້ນເນາະ ໃນຄຳສັ່ງ else ນີ້. ນອກເໜືອນັ້ນ elif ນີ້ແມ່ນການຈັດອັນດັບຂອງຄະແນນເນາະ ເປັນວິທີທີ່ເຮົາຈະໄປກວດຄະແນນ ຫຼື ເອົາໄປປະຕິບັດໃສ່ກ່ຽວກັບໂປຣແກຣມໃນການສ້າງເກມຕ່າງໆ, ຈັດອັນດັບ ranking ຫຼື ໃນບົດຮຽນໃນມະຫາວິທະຍາໄລ ຫຼື ໂຮງຮຽນກໍຕາມ. ນີ້ກໍຈົບເນາະ ລາກ່ອນ ກັບໂປຣແກຣມຄິດໄລ່ຄະແນນຈັດອັນດັບຈາກການປ້ອນ ເພື່ອຮັບຊາບເກຣດ. ແລ້ວພົບກັນໃໝ່.